ຄືອອກແລ້ວກໍຈູດ ຄັນຊິເຮີໄຮ່ ຄັນໝໍເຮັດໃຫ້ເວົ້າອີ່ຫຼີທຸກຂະໜາດນີ້ ແຕ່ມັນໄດ້ຫາທີ່ນ້ອຍດຽວນີ້ເນາະ. ນີ້ຈັບຕົ້ນໄມ້ແລ້ວຫາມມັນຢູ່ປາກຕໍ່ ມັນບໍ່ຊອດ ຊອດ ຈັບ ໄປ ຫາມາເລີຍ ຫາມາເລີຍ ໂອ້ຍ ເສຍບຕໍ່ ຕໍ່ເລີຍ. ເຈົ້າຊິຫາໃຜ? ເບິ່ງພໍ່ບັກໃບ ຮະ? ເບິ່ງຫຼານເຂີຍພໍ່ບັກໃບນີ້ ບັດ ພີ່ນ້ອງເອີຍ ເປີດພາບຂຶ້ນມານີ້ກໍໄດ້ ມາດຳເນີນການຕໍ່ບ່ອນທີ່ດິນທ່ານໝໍ ພີ່ນ້ອງເອີຍ. ກໍຄືມື້ວານນີ້ເຮົາກໍໄດ້ຫາພີ່ຫານ້ອງເພິ່ນຫັ້ນລະ ຍາດເພິ່ນເນາະ ຖາງປ່າໃຫ້ ຊິດຳເນີນການບ່ອນເພິ່ນຊິໃຫ້ນີ້ແຫຼະ ພີ່ນ້ອງເອີຍ. ແລ້ວເຮົາເຂົ້າມາກະຊິມາເອົານ້ຳມາຈໍໃຫ້ ພີ່ນ້ອງເອີຍ. ແລ້ວກະທາງກະຍັງບໍ່ທັນໄດ້ຖາງ ວ່າ ອັນ ເວົ້າກັບເພິ່ນວ່າຖາງແລ້ວ ແລ້ວບໍ່ໄດ້ຖາງ. ປົກກະຕິນີ້ເພິ່ນຊິ ໂຄງການເຮັດແລ້ວນີ້ ພີ່ນ້ອງ ອອກໄປໃສ່ທາງຢູ່ໃນນີ້ ພາກຮົ້ວໂຕນີ້ ແຕ່ວ່າເຮົາຊິຕັດອອກຈາກໂຕນີ້ນີ້ ພີ່ນ້ອງ ນີ້ ຕັດອອກໃສ່ທາງໂຕທ່ຽວປະຈຳນີ້ຊະກ່ອນ ແກ້ໄຂໄປກ່ອນ ນັ້ນເດ້ ແປນຢູ່. ນີ້ ຖາງໄວ້ນ້ອຍໆ ແນວນີ້ຈຳ ນີ້ ເຈົ້າບໍ່ເອົາກວ້າງຮອດພຸ້ນບໍ່ຫວານີ້ ເຈົ້າແນ່ໄປພາກຕໍ່ນີ້. ອັນນີ້ທາງຮອດຫັ້ນ ອັນນີ້ພີ່ນ້ອງເຫັນບໍ່ທາງ ເພາະວ່າທາງນີ້ ເຈົ້າແນ່ ເຫັນບໍ່ກົກມິກໂຕນ້ອຍນະ ເຫັນບໍ່? ນີ້ ນີ້ ໃຫ້ມັນຊື່ນີ້ ທາງແລ້ວກາງນີ້ໄປກ່ອນນີ້ ຈິດໆໆໆ ໃຫ້ມັນຊື່ກົກມິກນັ້ນເດີ. ແລ້ວເຈົ້າກໍຖາງຂອບມັນ ບາດມັນຈັ່ງຮູ້ຈັກວ່າມັນຊື່. ຕັດໃຫ້ມັນຈຳເດີ. ນີ້ແບບໂຕນີ້ ມັນຕີລົດເຂົາຢຽບບໍ່ໄດ້ເດ້ ນີ້ຈຳເດີ. ຄັນຖາງແລ້ວລະ ຈັ່ງມາຮັບເງິນເດີ. ພ້າເຈົ້າມັນບໍ່ເຂົ້າ ຂ້ອຍລອງພັນລະ ເຈົ້າຝົນພ້າກ່ອນກໍໄດ້. ທີແລກຂ້ອຍວ່າຊິໃຫ້ລົດບຸນສ້າງມາມື້ນີ້ແລ້ວ ມາເບິ່ງແລ້ວມັນຍັງບໍ່ແລ້ວ ຖາງທາງຫັ້ນເດ້. ບໍ່ວ່າ ນີ້ເດີ ແນ່ຊື່ຕອນນີ້ລະ. ພີ່ນ້ອງເອີຍ ມື້ນີ້ກໍຄົນໃນໝູ່ບ້ານຂອງທ່ານໝໍນີ້ກະ ເພິ່ນຊຸນລະມຸນເຮັດນຳບຸນ ໃກ້ຊິຮອດບຸນ ພີ່ນ້ອງເອີຍ. ກໍມັນຊິຍາກແດ່ ໃກ້ຊິຮອດບຸນ ເພິ່ນຊິເອົາບຸນໃຫຍ່ ບຸນບ້ານ ແລ້ວກໍເລີຍບໍ່ມີຜູ້ວ່າງມາເຮັດໃຫ້ ຖາງປ່າກໍໄດ້ ມາເດ້ ເພິ່ນກອງໄວ້ໃຫ້ມື້ວານນີ້ກໍໄດ້ ລົດເພິ່ນກໍບໍ່ກ້າມາແລ້ວແບບນີ້ເນາະ. ເປັນໜາມເນາະ ຄວາມຍາກ ໜາມ. ແຕ່ສູດເຮົາກໍບໍ່ໄດ້ມີເວລາເຝົ້າໃດ໋ ສະໝອງຄົນບໍ່ດີ ມີໃຜສົນໃຈ. ຕົວນີ້ວ່າຕ້ອງງັດອອກບໍ່ໄດ້ ງັດອອກ ຄ່ອຍຢູ່ ຮະ ນີ້ງັດອອກ. ກໍແຖວນີ້ ຖ້າເຮົາອອກໄປຈາກພຸ້ນແລ້ວ ຈູດໃຫ້ມັນ ຄືອອກແລ້ວກໍຈູດ ຄັນຊິຮື້ໄຮ່ ຕາຍໄປກັນບໍ່ ເຮັດໃຫ້ທຸກແຮງແທ້ນີ້. ຄັນໝໍເຮັດໃຫ້ເວົ້າອີ່ຫຼີທຸກຂະໜາດນີ້ ແຕ່ມັນໄດ້ຫາຢູ່ໜ້ອຍດຽວນີ້ກະເນາະ. ວ່າ ຄັນວ່າຊິຖ້າມັນຕາຍຈັ່ງມາຈູດ ຄັນເຮົາບັດຈະເຮັດເລັ່ງດ່ວນເນາະ. ຈະເຈາະນ້ຳແລ້ວ ເຈາະນ້ຳ. ຕ້ອງຖ້າ ມາເຮີມັນໄດ້ເນາະ ເວົ້າດິ. ເຮີບໍ່ແລ້ວກໍໄປບາດເນາະ ໂອ້ ກໍໄດ້. ມີສະໜາມ. ກໍຮ້ອນ ກໍຮ້ອນແຮງອີ່ຫຼີ ພິລຶກພິເຫຼືອ. ບໍ່ ໂຕ ເວົ້າອີ່ຫຼີກະ ເບິ່ງແດ່ ເພິ່ນກໍລຸຍຮື້ ມາຈ້າງທ່ານຫວາຖາງ ເພາະວ່າຄົນສົມບູນແບບແດ່ ເພິ່ນໃນບ້ານນີ້ ເພິ່ນເຮັດບຸນ. ແມ່ນແລ້ວ ກອງນີ້ຊະ ມາເອີ້ນເນາະ ຈັ່ງຊິໄດ້ເອົາລົດຊັກສ້າງມາ ມື້ນີ້ບໍ່ທັນແລ້ວ ນ້ຳກໍບໍ່ທັນໄດ້ແກ່ມານີ້ເນາະ. ຄາໃຈນະ ມັນນັ້ນເດີ ອັນນີ້ນະ ຄວາມໝາຍນະ ມື້ອື່ນຢາກໄດ້ອັນນັ້ນ ຢາກໄດ້ຖັງນ້ຳ ຄັນມີງົບຊື້ໃຫ້ທ່ານໝໍ ຢາກໄດ້ຖັງນ້ຳ 1000 ລິດ ປະມານລ້ານປາຍນີ້. ດຽວມາແກ່ນ້ຳ ໃຫ້ເຂົາແກ່ນ້ຳເລີຍ ຢາກໄດ້ໄຟໃຊ້ເລີຍ ໄຟໂດ່ງຍາມຝົນນ້ຳເຜັນນະ ຄັນແນວໃດຊິໄດ້ຊື້ໄດ໋. ເອົາ ແກ່ໜ້ອຍເນາະ ໃຫຍ່ເດ້ ໂອ້ຍ ຫາມເປັນ ເນາະ ຫາມມັນກໍກະເດີງນິດໜຶ່ງ. ທ່ານໝໍມັນຂຶ້ນມາບໍ່ໄດ້ບໍ່? ຖ້າຢູ່ຮົ່ມບໍ່? ໂອ້ຍ ນີ້ຈັບຕົ້ນໄມ້ແລ້ວຫາມມັນຢູ່ປ້ອມຕໍ່ກັນ ມັນບໍ່ຊອດ ຊອດ ຈັບ ໄປ ຫາມມາເລີຍ ຫາມມາເລີຍ ໂອ້ຍ ສຽບຕໍ່ ຕໍ່ເລີຍ. ຄອນອັນນີ້ລະ ເພີ່ງຂຶ້ນເນາະ ເພີ່ງມາເພີ່ງນີ້ ໄວ້ເປັນເຮືອຕ້ານດິນເລີຍ ເຮືອຕ້ານດິນໄວ້ເລີຍນະ. ວ່າຄົນນີ້ກໍນີ້ເດ້ ຮະ ຕ້ອງມີໄມ້ມາຍາດເດ້ ມາຄິດເບິ່ງ. ໂອ້ຍ ໄມ້ຊ່ຳນ້ອຍໆນະ ເພື່ອນ ຫາຜ້າຄົມມາຕັດ ມັນກໍເບິດລະແຜນ ເອົາຜ້າຄົມມາຕັດ ຕັດອອກກໍກ້ຽງຊະ. ເສົານີ້ພີ່ນ້ອງເອີຍ ແລ້ວກໍຮອດເສົາຕົວນັ້ນ ນີ້ໄດ໋ ໂອ້ຍ ຮອດນີ້ໄດ໋ 12 ແມັດນະ ນີ້ ບໍ່ກວ່າ ຕ້ອງໂຍບເບິ່ງລະ. ມານີ້ ເຮັດນ້ຳລະຢູ່ທາງນີ້ ເຮັດອັນນີ້ ວາງແຜນໃນອະນາຄົດ ເຮັດນ້ຳລະຫວ່າງນີ້ ໂອ້ຍ ເຈາະນ້ຳນະ ຫວ່າງນີ້. ໂອ້ ມາປ່ຽນຜ້າບໍ່ທາງນະ ໂອ້. ພັນຈຳເລີຍບາດນີ້ ຄືບໍ່ບາດນີ້? ແຕ່ນີ້ບາດ ຄືລະບາດ ເຮົາກໍຮູ້ວ່າເຮົາຊິເອົາຕົວໃດອອກແນ່ ເຫັນເນາະ ອໍ. ມີແຕ່ວ່າເພິ່ນໃຫ້ຍາວລົງໄປພຸ້ນເນາະ. ພີ່ນ້ອງ ມີແຕ່ວ່າມື້ອື່ນເຮົາຊິມາແຕ່ເຊົ້າໆ ແລ້ວມາຖາງອັນນີ້ ມາລັດຖ້າລົດອັນນັ້ນ ມາລັດຖ້າລົດອັນ ບໍ່ແລ້ວ ນນະ. ຮະ? ກາງນີ້ນະ. ມາ ພີ່ນ້ອງເອີຍ ໄປ ລົງໄປລົມກັບທ່ານໝໍດີກວ່າ ບາດນີ້ ມື້ນີ້ຄືຊິບໍ່ທັນແລ້ວລະ ເຈາະນ້ຳເຈາະໃນ ນ້ອງເອີຍ. ຂອນກໍຍັງຊິໄດ້ເກິ່ງອອກຢູ່ນີ້. ນັ້ນເດ້ ເຮືອນຄົນກໍໄດ້ ຈຳກັນນີ້ລະ ນະຮະ ນັ້ນ ນີ້ເປັນດອນໃກ້ເຮືອນເຂົາ. ຄັນຊິລັດລົງໄປນີ້ ມັນກໍທົກ ທ່ານໝໍກໍຄືວ່າລະ ບໍ່ມີໃຜອາໄສ. ເມືອແລ້ວບໍ່? ເພິ່ນຍ່າງມາເອງ. ເອົ້າ ຂຶ້ນບໍ່ໄດ້ບໍ່? ມັນໂຄ້ງພຸ້ນມັນໄກ ໂຄ້ງໄປທາງພຸ້ນເນາະ. ໂທ້ ຮ້ອນແດດເລີຍ. ຮ້ອນຫັ້ນແຫຼະ. ເປັນແນວໃດ? ເລື່ອງແກ່ນ້ຳແກ່ໃນມື້ອື່ນນະ ເຈົ້າຊິຫາໃຜ? ເບິ່ງພໍ່ໃບຫັ້ນ. ຮະ? ເບິ່ງຫຼານເຂີຍພໍ່ໃບຫັ້ນແຫຼະ ມາຖາມມັນ ແຕ່ມື້ນີ້ກໍຖາມເວົ້ານຳເມຍມັນ ເຈົ້າກໍໄດ້ ລົດມັນ ມັນແກ່ມາໃຫ້. ຖັງເດ້ ຊິເອົາໃນໃສ? ຍັງວ່າ ຖັງກໍຖັງພວກຖັງບໍ່ມີຢູ່ ແລ້ວເຂົາຈະມີຖັງພວກຖັງ ແກ່ມາແລ້ວຖອກໃສ່ຖັງເຂົາ ແກ່ມາແລ້ວຖອກໃສ່ຖັງເຂົາ ຂ້ອຍເຫັນເຂົາຖັງຫັ້ນເດ້. ອ້າວ ຂ້ອຍວ່າຢາກມາຮອດຫຼາຍ ເຂົາເຈາະເລີ່ມຈັ່ງແລ້ວ. ມື້ອື່ນນະ ຫັ້ນນະ ຄັນບໍ່ແລ້ວນ້ຳລະ ມັນຊິບໍ່ໄດ້ດຳເນີນຫຍັງ. ມີແຕ່ເວົ້ານຳເຂົາແລ້ວກະ ເວົ້ານ້ຳນຳເຂົາໄດ້ແລ້ວກະ ເຈົ້າເວົ້າເບິ່ງນ້ຳເວົ້ານຳໃຜໄດ້ກະ ໃຫ້ເຂົາແກ່ ແລ້ວກະແກ່ມາຖອກໃສ່ຖັງເຂົາມື້ອື່ນ ຜູ້ແກ່ ແກ່ທັງແກ່ຈົນພໍພຸ້ນແຫຼະ. ໃຫ້ເຂົາຮັບເໝົານະເນາະ. ເອີ ເຂົາຄິດເທົ່າໃດແບບນີ້ບໍ່? ວ່າແນວນັ້ນແຫຼະ. ແຕ່ວ່າຢ້ານເບິດນີ້ກະເວົ້ານຳເຂົາສອງບ່ອນ ນ້ຳກໍດີ ເຂົາມາຖັງນານແຕ່ກະຖັງພຸຍເຂົາ ໝໍນີ້ຈະພຸຍດຽວມາຕັກຖອກໃສ່ພຸຍເຂົາ ມາຕັກຖອກໃສ່ພຸຍເຂົາ ແລ້ວແກ່ໝໍນີ້ ຖັງດຽວ ເອົາແກ່ໃສ່ລົດໄຖມາ. ມັນມີຜູ້ຊິແລ່ນນຳເຈົ້າຊ່ຳນັ້ນພຸ້ນບໍ່ໃນບ້ານນະ? ຍັງວ່ານີ້ແຫຼະ ມັນກໍຊິບໍ່ມີແລ້ວ. ຄັນມີລະຫາຈ້າງເຂົາ. ນັ້ນແຫຼະ ບັກຫວ່ານີ້ ມັນບໍ່ນັ້ນບໍ່ ບັກຫວ່ານີ້ ຂັບລົດໄຖເປັນບໍ່ ທ່ານວ່ານີ້? ເປັນຢູ່ ມັນກໍໄດ້. ລົດໄຖລາວມີບໍ່? ບໍ່. ເມືອແລ້ວຜູ້ພາເຈົ້າມາ. ທີ່ມັນເປັນວາດນີ້ ຈະຂຶ້ນເບິ່ງດິນຄືຂ້າຫົກຊະເບາະ ຂຶ້ນເບິ່ງບໍ່ໄດ້ບໍ່ເຈົ້າກໍໄດ້. ມັນຫົກບໍ່ມີທາງ. ຂ້ອຍຍັງໝຸ່ນ ແຕ່ເຈົ້າເຮັດແລ້ວ ວ່າໃດກໍເຮັດເອົາ ບໍ່ໄດ້ຕິດທານໃດ. ເຮັດປິ່ນໜ້າຄືໝູ່ແບບນັ້ນກະໄດ້. ແມ່ນ ຂ້ອຍຟັງຖາມເຈົ້າແລ້ວ ປິ່ນໜ້າເຂົ້າບ້ານ. ປິ່ນໜ້າໄປແບບໝູ່ແບບນີ້ ເຂົາບໍ່ໃຫ້ໄຫ້ລົງມາທາງນີ້ເນາະ ເຂົາໃຫ້ຕັດຍາວໄປແນວນັ້ນ ເຂົາໃຫ້ກັບ. ໃຜເວົ້າ? ແລ້ວເຂົາຍາວລົງມາພີ້ບໍ? ຍາວລົງມາຫ້ອງພີ້ແລ້ວ. ນັ້ນແຫຼະ ຍາວລົງມາພີ້ກໍດີ ຍາວລົງມາພີ້ກໍປານນັ້ນຈັ່ງຖາງເອົາທາງນີ້ ເອົາໂຫບາດນີ້ ຖາງແລ້ວເບິດລະເດ້. ເປັນດອນນີ້ເດ້ ຂອງເຂົາ ຂອງເຂົາດອນຕົວນີ້. ເຮົາຖາງບ່ອນເອົາແຕ່ບໍລິເວນເຮືອນເຮົາກັບທາງທ່ຽວ. ມາບັດໜ້າຂ້ອຍຊິມາເຂົ້າທາງເຮືອນພຸ້ນ ເຂົ້າໄປຮອດທາງເລີຍຫັ້ນນະ. ອັນນີ້ເຂົ້າໃນກົມຍອນີ້ນະທາງ. ນັ້ນມານີ້ກໍເຂົ້າໃນກົມນີ້ນະ ນີ້ ສົ່ງເຄື່ອງກົກມານີ້ ເຂົ້າມານີ້ນະ. ນີ້ນະ ກົກໄມ້ນີ້ນະ ເຂົ້າມານີ້ທາງ ທາງເຂົ້າຈົງໄດ໋. ຫາກະຈັບໄປກັນເທົ່າມື້ນີ້ວ່າໂຕເຫີສັບໂຕ ກຳໄດ້ແນ່ລະບໍ່? ນີ້ ນີ້ ພະຍາຍາມກຳໄມ້ກັນເທົ່າເດີ. ເອີ ກຳໂລດ. ໂອ້ ຫົກຂະໜາດ ເອີ ຈົນເຍົາຂ້ອຍກໍກິນນີ້. ເອີ ແລ້ວກໍມອກບໍ່ໄດ້ລະວະ ເຮີອອກແລ້ວກໍ ຮະ ຕັ້ງກໍເອົາສະລາມພື້ນເນາະ. ເຮີ ແລ້ວກໍຜ້າຂ້ອຍບໍ່ໄດ້ຖືມາ ຂ້ອຍ ໄປຖາມວ່າບໍ່ຖາມ ທາງນະ. ເອີ 50 ພັນ ຂ້ອຍຈ້າງທ່ານວ່າທາງໃຫ້ຢູ່ດຽວນີ້. ບອກໃຫ້ທາງທາງພ້ອມວານນີ້ເນາະ. ຫາກະພີນັ່ງຍໍໆໄດ້ມື້ນີ້ ເວົ້າກັບວານນີ້ ພານັ່ງຍໍໆໄດ້ ຄ່ອຍໄປແລ້ວພວກເຮົາ ມັນເປັນມັນເອງ ມັນມີວັນນີ້ນະ ມັນວ່າແຕ່ກີ້ ມັນຊິບືນແຮງລົງບໍ່ໄດ້ ສັນກໍບໍ່ວ່າລອຍແລ້ວ ມັນກໍບໍ່ວ່າເປັນແລ້ວ ມັນກໍບໍ່ຕາຍແລ້ວ ມັນ ຫຼາຍອັນຫຼາຍແນວເນາະ. ເຈົ້າຢາກເຊົາລົງເຊົາໄດ້ ມັນຈະເປັນ ຄັນວ່າເຈົ້າຈະ ເຂົາບໍ່ຟັງກັນແຕ່ມື້ນັ້ນນະ. ເກືອບແນວເນາະ. ເອີ ມັນໂຍນໃສ່ມື້ນັ້ນພໍແຮງ. ນີ້ພໍບືນໄປໄດ້ ນີ້ພໍບືນໄປໄດ້ ນີ້ໄປນີ້ແລ້ວ. ອັນນັ້ນ ຕຽງເຈົ້າຂ້ອຍຊື້ໃຫ້ນະ ຢູ່ໃສ? ອັນນີ້ເຮືອນແຂວງ ແກ່ມາ ເວລາໄດ້ຂ້ອຍມາ ພໍໄດ້ນັ່ງກິນເຂົ້າກິນນ້ຳ. ນີ້ ເອີ ນັ້ນເຮືອນແຂວງ ຍັງເບິດນະ ບໍ່ໄດ້ຕິດຕໍ່ກັນໄດ້. ມາລະ ອັນ ຂໍເຂົາແກ່ມາ ພໍໄດ້ນັ່ງກິນເຂົ້າກິນນ້ຳ ເວລາມາເຮັດວຽກ. ແລ້ວເອົາ ຜ້າບັດຜ້າຢາງມາກັ້ງ ຂ້ອຍຊິເອົາມາແຕ່ເຮືອນຂ້ອຍດອກ. ນັ້ນແຫຼະ ນີ້ ຄຸກໍຢູ່ນັ້ນແຫຼະ ໝໍ້ແກງຢູ່ຫັ້ນ ຖ້ວຍບົງຢູ່ຫັ້ນແຫຼະ. ເອົາມາເຮັດກິນເວລາໄດ້ຂ້ອຍມາໄດ້ເຄື່ອງເຈົ້າເນາະ. ເອີ ມີແລ້ວບໍ່? ມີ ໄປຊື້ແລ້ວຕອນນັ້ນ ບໍ່ແມັກເນາະ. ເອີ ມີແຫຼະ ຄົກ ຄຸ ທັງໝົດ ເຂົາເອົາໄວ້. ອັນນີ້ມັນສວາຍແລ້ວ ບໍ່ທັນແລ້ວ ເຈາະນ້ຳນະ. ແລ້ວມັນບໍ່ແລ້ວ ຂ້ອຍ ບໍ່ແລ້ວ ຂ້ອຍບອກວ່ານີ້ວ່າ ໃຫ້ຖາງ ຖາງ ຂ້ອຍມາເບິ່ງຍັງບໍ່ທັນຖາງ. ຖາງກໍບໍ່ຮືອີກເນາະ. ນັ້ນແຫຼະ ມັນບໍ່ຮືແລ້ວ ຂ້ອຍບອກໃຫ້ກອງ ໄວ້ ທັນຢູ່ດອກເນາະ. ໃຫ້ເຈົ້າເມືອເວົ້ານຳເບິ່ງ ອັນ ໂອ້ຍ ວັນມັນຊິແກ່ບໍ່ ມັນຮັບແກ່ກັບ ເຈົ້າເວົ້າໂລດນະ ເຈົ້າເຈົ້າຂອງນະ ຂ້ອຍຊິໃຫ້ແຕ່ເງິນນະ ມີແຕ່ຖາມວ່າເຂົາຮັບເໝົາຈົນແລ້ວນ້ຳນີ້ ເຂົາຄິດເທົ່າໃດ? ແກ່ເນາະ. ແບບວ່າມື້ຊັກນ້ຳແລ້ວບໍ່ໃຫ້ເຂົາໄປໃສ. ຈົນແລ້ວ ຈົນຖ້າແກ່ນ້ຳຈົນແລ້ວ ເຂົາ ນ້ຳເບິດແລ້ວບອກວ່າແກ່ມາແດ່ ແລ້ວໃຫ້ເຂົາແກ່ມາແບບນີ້ນະ. ແກ່ຈົນລາວ ແກ່ຈົນລາວ ມື້ອື່ນເຈົ້າບຸນ ເຂົາບໍ່ໄປ ເຈົ້າເຂົາຫາເງິນໃສ່ບຸນ ແກ່ຈົນລາວ. ບັນຫາກັບພຸຍຫັ້ນແຫຼະບາດນີ້ເນາະ. ກັບພຸຍ ກັບພຸຍນັ້ນແຫຼະ. ພວກຕັງນ້ຳກໍມີພຸຍ ກັບພຸຍເຂົາ ມາເຂົາກໍເອົາແກ່ມາກໍຊອກໃສ່ພຸຍເຂົາ ມາແກ່ຊອກໃສ່ພຸຍເຂົາ ແລ້ວກໍໄປແກ່ມາອີກ. ເຂົາມີບໍ່ພຸຍເຂົາ? ມີ ສອງໜ່ວຍພຸ້ນ. ອັນພວກເຂົາມາທາງນ້ຳນີ້ເດ້ ມາທາງນ້ຳ ນ້ຳເຂົານີ້ ຊຸນນະຄອນນັ້ນເດ້ ຈັກລົງຫຍັງກໍ 4000 ບໍ່ລະເທາະ ແທ້ໆ ເອີ ວ່າເທົ່າໃດ ຂ້ອຍກໍບໍ່ໄດ້ຈັກ. ເອີ ແມ່ນແລ້ວ ໄປ ແມ່ຫຼາຍຢາກໃຫ້ໄປສັກ ໄປຊອກຢູ່ ໄປສັກຢູ່ນາດົງ ວ່າ 4000 ລາວບໍ່ໄປ ເຮັດໄດ້ ຄ່ານ້ຳຊື່ໆນະ. ທັງຢູ່ທົ່ງນາພຸ້ນ ກໍດົງບໍ່ໄດ້ຢູ່ໃສລະ. ແມ່ນພຽງ ຮະ? ແມ່ນພຽງອັນນັ້ນນະ ວ່າຄ່າຕັ້ງນ້ຳ ລາຄາຕັ້ງນ້ຳ ເວົ້າແລ້ວ ລາວຈະໄດ້ 4000 ວ່າຫັ້ນ ລາວບໍ່ໄປວ່າ. ລາຄາຕັ້ງນ້ຳນະ 4000. ເອີ ລາວບໍ່ໄປ. ໃຜຊິໄປແບບນັ້ນ? ນັ້ນຈະຜູ້ຢູ່ດົງພຸ້ນ ວ່າເພິ່ນໄມ່ໄຫຼວ່າ 4000 ຈັ່ງໃດມັນເປັນໝື່ນລະ. ເອີ ນັ້ນແຫຼະ ເຈົ້າວ່າລະດັບໝື່ນປາຍ. ໂຢ ຄູ່ມື້ນີ້ ເອີ ເຄຍສາມທັງນ້ຳທັງໃນແລ້ວນີ້ກວ່າໄດ້ ຄ່າເຂົາເອົາ ໂດຍສະເພາະນັ້ນ 7000. ຢູ່ບໍ່ 7000 ນະ? ກໍຍັງບໍ່ໄດ້. ໂຢ ຊັກສ້າງນ້ອງຈ້ອຍນ້ອງນັ້ນແຫຼະ ຊັກຊື່ໆ ໂຍກເອົານະ. ແຕ່ລະຄົນມັນ ແຕ່ລະຄົນມັນບໍ່ຄືເກົ່າ ມັນບໍ່ຄືກັນ. ກໍຊິພະຍາຍາມຫາໂຕເຂົາເອົາຖືກທີ່ສຸດແຫຼະ. ໄປເອົາເບີໂທນຳອີນາຍນີ້ຫັ້ນ ໂທຍາມໃດມາຍາມນັ້ນຕານີ້ ກໍໄດ້ ໂທໄດ້ແຕ່ເຊົ້າ ເອົາຈັ່ງໃດກໍໄດ້. ບໍ່ໜາ ບັນຫາມື້ອື່ນນະ ຂ້ອຍໃຫ້ໄດ້ນ້ຳໃຫ້ຂ້ອຍ ເຈົ້າເຄຍໄດ້ບໍ່ຊ່ຳນະ? ໄດ້ຢູ່ດອກ ຊິໄດ້ຢູ່. ເລື່ອງລົດເລື່ອງນັ້ນນະ ຂ້ອຍບໍ່ໃຫ້ເຈົ້າຍາກນຳ ລົດບຸນສ້າງນະ. ວ່າແຕ່ຮ້ອນແຮງແລ້ວບາດນີ້ ໄວ້ໃຫ້ເຈົ້າອຸນ້ຳ ເມື່ອຍເດ້. ໂອ້ ຍາກໄປ ຍາກນຳ ບໍ່ມີຜູ້ເຕັ້ນຜູ້ແລ່ນໃຫ້ເນາະ. ບໍ່ມີໃຜ ຍັງເວົ້າຢູ່ ຊັ້ນຂ້ອຍກໍເວົ້າຢູ່ໃນຫ້ອງນະ ຄິດເບິ່ງ ຄິດເບິ່ງຄັກໂລດຂ້ອຍນະ ຂອງບ້ານບໍ່ໄດ້ຢູ່ໃນນີ້ ເອື້ອຍນ້ອງກໍບໍ່ໄດ້ມີຢູ່ໃນນີ້. ເອື້ອຍນ້ອງເຈົ້າເບິດຫັ້ນ. ເອື້ອຍນ້ອງກໍແບບນັ້ນແຫຼະ ແມ່ນລູກຫຼານກໍແບບນັ້ນແຫຼະ. ມັນຈະແມ່ນຍິງກັບວ່ານັ້ນແຫຼະ ເຫັນບໍ່ລະ? ຂ້ອຍອົດຢູ່. ອ່ະ ແນວນັ້ນແຫຼະເດີທ່ານໝໍ. ນີ້ວ່າມື້ອື່ນຂ້ອຍຊິເຂົ້າມາດຳເນີນໃຫ້ມັນແລ້ວ ມື້ນີ້ມັນສາຍແຮງແລ້ວ. ຂ້ອຍຊິພາເຂົ້າຊິມາໃສ່ວຽກກ່ອນບາດນີ້. ໂອ້.